ສະບາຍດີ ທຸກທ່ານ. ມື້ນີ້ ດອກງາມໆ ບ້ານຂ້ອຍເອີ້ນວ່າເຕຍ. ຫຍັງກໍນີ້ ຊິເຮັດເມນູແຊບໆສູ່ກິນມື້ນີ້ເນາະ. ເຮັດ ຈະໄປອ້ອມ. ໂອ້ຍ ນີ້ແຫຼະຄັກເລີຍລະນີ້ ອາຫານສຸດຍອດເລີຍ ຂອງແທ້. ມະເຂືອ ຍອດໝາກເຜັດ ມັນແກ້ວ. ໂອ້ ພຸ້ນພີ່ນ້ອງເນາະ ທັງເຫັດ. ສະບາຍດີ ທຸກທ່ານ. ມື້ນີ້ພົບກັບ ພົບກັບສາມສາວເຜົ່າຕາໂອ້ຍ. ເນາະ ມື້ນີ້ພົບກັບສາມສາວເຜົ່າຕາໂອ້ຍ. ມື້ນີ້ທັງສາມສາວ ສາມແມ່ນ້ອງນີ້ຊິພາອ້າຍໄປໃສມື້ນີ້? ພາ FC ໄປໃສ? ໄປສວນ. ໄປສວນບໍ່? ໂດຍ. ໂອ້ ມື້ນີ້ມາຄົບເຊັດເນາະ. ໂດຍ. ມາຄົບເລີຍມື້ນີ້ເນາະ. ມື້ວານນີ້ ຫຼືວ່າໃນ EP ກ່ອນແມ່ນໄປກັບນ້ອງທິດາສອງຄົນເນາະ. ມື້ນີ້ແຕ່ເຮົາຊິພາທ່ານຜູ້ຊົມໄປເອົາຂອງປ່າອີກຄືເກົ່າ ຢູ່ສວນນ້ອງສາວເພິ່ນ ບ່ອນເກົ່າທີ່ເຮົາໄປພຸ້ນແຫຼະ. ແຕ່ມື້ນີ້ຕອບແທນ ເຮົາບໍ່ມີຫຍັງຕອບແທນເນາະ. ໂດຍ. ສາມສາວບໍ່ມີຫຍັງຕອບແທນທີມງານສ້າງ ມື້ນີ້ເລີຍຊິເຮັດເມນູອ້ອມຫວາຍໃສ່ຊີ້ນງົວ ຫຼືວ່າຊີ້ນໝູກໍໄດ້ ທັງສອງເມນູມື້ນີ້ເນາະ. ປົກກະຕິຕ້ອງໃສ່ກະດູກມັນຈັ່ງແຊບເນາະ ກະດູກຕິດຊີ້ນນະນະ. ແຕ່ນ້ອງບໍ່ເຄີຍ. ເຄີຍກິນ ເຄີຍເຮັດບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ດຽວອາດຈະສອນມື້ນີ້ເນາະ. ເຂົ້າເບືອເຮົາກໍຍັງບໍ່ທັນໜຶ້ງເຂົ້າ ແຕ່ວ່າເຮົາມາເອົາວັດຖຸດິບຊະກ່ອນ ຢູ່ສວນຢູ່ປ່າຊະກ່ອນມື້ນີ້ເນາະ. ໂດຍ. ໄປ ພາກັນໄປເລີຍມື້ນີ້. ໄປ. ສາມສາວ ລັດໄປທາງໃດ? ຍາກ ທາງເຮົາໄປ. ເອີ ໄປ. ນີ້ ມື້ນີ້ມາຄົບເຄື່ອງພີ່ນ້ອງເນາະ ຄົບເຄື່ອງທັງສາມສາວເລີຍມື້ນີ້. ສາມສາວຊິພາບ່າວຕຸກໄປຫາເອົາຫວາຍ ພາສາເຈົ້າເອີ້ນຫຍັງ? ຕະມາຍ. ຕະມາຍ. ໂດຍ. ຕະມາຍແປວ່າຫວາຍພີ່ນ້ອງເນາະ. ເຮົາເອົາມາຈີ່ມາເຜົາ ຫຼືປົ່ນກໍແຊບ. ເຄີຍປົ່ນບໍ່? ເຄີຍ. ປົ່ນຫວາຍໃສ່ມະເຂືອແຊບເດ້. ເຄີຍ. ເຄີຍເນາະ. ໂດຍ. ມື້ນີ້ເຮົາເອົາໝາກເຜັດນຳເດີ. ໂດຍ. ຜູ້ເອົາໝາກເຜັດ ເອົາ ມີບໍ່ໝາກເຜັດ? ມີ ມີ ມື້ວານນີ້ເອົາແລ້ວ ເອົາອັນນີ້ເນາະ. ເຮົາຍ່າງຕາມທາງເລີຍບໍ່ ຫຼືວ່າລັດນີ້? ລັດເອົາບໍ່? ໂດຍ. ລັດ. ເອີ ໄປ ໄປ ລັດກະລັດ ໄປເລີຍ. ສາມສາວພາບ່າວຕຸກລັດ ໂອ້ ເບິ່ງທຳມະຊາດພີ່ນ້ອງ. ໄປທ່ຽວສວນ. ໄປທ່ຽວສວນອີກແລ້ວມື້ນີ້ເນາະ. ທ່ຽວສວນ. ໄປກັບສາມສາວ ສວນມັນຕົ້ນ. ຈັກໜ້ອຍຍາມຈິລໍ ຂຸດຈິລໍອີກເຮົາ. ມີແລ້ວບໍ່ຈິລໍ? ໝູຈິລໍ ຮູ້ບໍ່ທິດາ? ຮູ້. ອະຣີບ ອະຣີບ ນີ້ເດ້ ທີ່ມັນເປັນຂວາຍຢູ່ໃນດິນນີ້ເດ້ຊັ້ນນະ ທີ່ມັນຮ້ອງຫັ້ນເດ້ ດັງໆ ຫັ້ນເດ້ຊັ້ນນະ ກາງຄືນນະເນາະ. ຖ້າເຈົ້າເອີ້ນອະຣີບ ອະຣີບ รีบหน่อย ฉันเร็ว ໄປ ນີ້ແຫຼະພີ່ນ້ອງເອີຍ ບັນຍາກາດກາງໄຮ່ກາງສວນມັນຕົ້ນ ມື້ນີ້ເນາະ ໄປກັບສາມສາວເຜົ່າຕາໂອ້ຍ ເຮົາພາບ່າວຕຸກໄປເກັບຜັກ ມີຊີຊໍ ອາຫານບ້ານເຮົາ ເພາະວ່າຕູ້ເຢັນມັນກະເພ ບໍ່ແມ່ນເພເນາະ ຕູ້ເຢັນໄຟດັບສອງສາມມື້ແລ້ວ ແຕ່ເຮົາ ອາຫານເຮົາມັນກະເນົ່າເນາະ ຊີ້ນໝູກະເນົ່າ ຊີ້ນງົວກະເນົ່າ ກິນກະບໍ່ທັນ. ຖືວ່າເຮົາກະປ່ຽນເມນູແກ້ໄຂຊະກ່ອນ ແກ້ໄຂສະຖານະການ. ດຽວອີກມື້ສອງມື້ ບ່າວຕຸກຈຶ່ງຈະເມືອກັບເມືອງນອງ ໄປຫາຊື້ສະບຽງອາຫານມາຕຸນໄວ້ໃຫ້ທີມງານນີ້ ເພາະວ່າທີມງານບໍ່ມີລົດ ໄປໃສບໍ່ໄດ້. ຄັນບ່າວຕຸກບໍ່ແລ່ນບໍ່ເຕັ້ນນີ້ກະໂຢ ສົງໄສໄດ້ກິນຜັກໝີ່ຊີຊໍນຳສາມສາວນີ້ເນາະ. ກິນແຕ່ວ່າເຜັດມັນ ສາມສາວນີ້ແຫຼະ. ສາມສາວກໍ ເກັບຍອດມັນນີ້ແຫຼະ. ຍອດມັນ ຍອດຜັກໝີ່ຊີຊໍນີ້ເນາະ ໃຫ້ເນາະ. ໂດຍ. ບໍ່ມີຫຍັງໃຫ້ທີມງານກິນລະ ທີມງານຊິເລີ່ມເມື່ອຍແລ້ວບັດນີ້ເນາະ. ບໍ່ມີແຮງແລ້ວ ມັນຕ້ອງໄດ້ກິນອາຫານໄດ໋ ຈັ່ງມີແຮງໄດ໋. ໃຫ້ເຫັນແລ້ວບໍ່? ນີ້ພີ່ນ້ອງ ໄດ້ອາຫານແລງແລ້ວ. ນີ້ອາຫານແລງແລ້ວພີ່ນ້ອງ. ນີ້ໆ ໂອ້ ມີແຕ່ດອກງາມໆເນາະ. ນັ່ງລົງ ນັ່ງລົງ ບັກສາມ ນີ້ ມີແຕ່ດອກງາມໆ. ບ້ານຂ້ອຍເອີ້ນວ່າເຕຍ. ຫຍັງກໍນີ້? ເຕຍ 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 ເຕຍແຫຼະ. ໂດຍ. ໃສ່ເບິ່ງດູ. ນີ້ພີ່ນ້ອງ ອາຫານທຳມະຊາດມື້ນີ້ເນາະ. ຊິໄດ້ ຊິໄດ້ ໄປຫາອີກ ໄປຫາອີກເນາະ. ເລາະແຖວນີ້ແຫຼະ. ຜູ້ໆໆໆ ເຫັນບໍ່? ແມ່ນບໍ່ນະ? ແມ່ນບໍ່? ແມ່ນບໍ່? ໄປເບິ່ງດູນັ້ນ. ຕາໃຜດີ ຕາໃຜດີ. ຕາອ້າຍຕຸກ. ຢ່າຟ້າວເດີ ໃຫ້ອ້າຍໄປຮອດກ່ອນ ຈັ່ງເກັບໃຫ້ FC ໄດ້ເບິ່ງນຳ. ແມ່ນບໍ່? ໃສ່ ໃສ່ ເອົາ ຢ່າຟ້າວ. ປິ່ນໜ້າມາຫາອ້າຍ ຍ່າງໄປໃກ້ໆ. ເອີ ນັ່ງລົງ. ໃສ່ຈັກດອກນັ້ນ. ປາໂຕ ນີ້ພີ່ນ້ອງ ເຫັດທຳມະຊາດ ດອກງາມໆເລີຍ. ແຕ່ບໍ່ຫຼາຍ. ບໍ່ຫຼາຍເນາະ. ໂດຍ. ເອົາ ຊິເລາະ ທົ່ວກາງໄຮ່ນີ້ຄືຊິໄດ້ພໍຢູ່ດອກ ເຮັດນີ້ເນາະ. ໄປ ໄປ ໄປອີກພີ່ນ້ອງ ໄປຫາອີກ ໄປເລາະເລີຍ. ໂອ້ ໄປເລາະທາງພຸ້ນກ່ອນ ແລ້ວຈະຂຶ້ນມາທາງນີ້ ເລາະຍ່າງເບິ່ງເລີຍ ກາງໄຮ່ນີ້ແຫຼະ. ຄັນເຮົາເຫັນໝາກເຜັດ ເຮົາກໍໝາກເຜັດນຳ. ໝາກເຜັດມາທາງພີ້ເນາະ ໄປເລາະເບິ່ງເຫັດກ່ອນເນາະ. ໄປພີ່ນ້ອງ ສາວໆເລາະພາເບິ່ງເຫັດ ຢູ່ກາງໄຮ່ກາງສວນ. ອັນນີ້ບ່ອນໃດມີຕໍແລ້ວແມ່ນມີເຫັດ ຖ້າບ່ອນໃດບໍ່ມີຕໍແລ້ວກະບໍ່ມີແຫຼະ ເພາະວ່າເພິ່ນດຸດເພິ່ນບຸກໝົດລະ ມັນກໍຈະບໍ່ມີເຫັດໃຫ້ເຮົາເກັບ. ເຫັດອັນນີ້ເປັນເຫັດຂອນເນາະ. ພຸ້ນ ພຸ້ນ ເຫັນບໍ່? ເຫັນບໍ່? ຮະ? ຕອນນັ້ນແຖວນີ້ ບໍ່? ນີ້ ພີ່ໆ ມາພີ້ກ່ອນ. ນີ້ ອັນນີ້ເຂົາເອີ້ນເຫັດພີ່ນ້ອງ ນີ້ມັນອອກຢູ່ໃນກົງໄມ້ຕິ້ວ. ອ້າວ ຈັບເອົາເລີຍທິດາ. ເຕັມງາມ. ງາມບໍ່? ໂດຍ. ເອົາເລີຍ. ໜູຢ່າມັນເຖາະ ໜູນະ ມັນເປັນສິ່ງທີ່ມີຊີວິດ ໃຫ້ມັນໄປ. ຖ້າເອົາເຫັດນີ້ ບ່ອນມັນບໍ່ໄດ້ມີຊີວິດນີ້ ມັນເປັນເລືອດເນາະ ມັນບໍ່ມີເລືອດ ບໍ່ແມ່ນມັນເປັນເລືອດ. ນີ້ເອົາ ໂອ້ ນີ້ມາເບິ່ງອ້າຍເອົາເຫັດກັບທິດາ. ນີ້ໆ ອ້າຍເຫັນເຫັດຢູ່ໃນນະ ແມ່ນບໍ່ເຫັດນະ? ເອົາໄປເບິ່ງດູ ເຫັດອີ່ຫຍັງ? ກິນເປັນບໍ່ພີ່? ກິນເປັນບໍ່ເຫັດອັນນີ້? ເປັນບໍ່? ອັນເດ ເປັນຕຸ່ມຢູ່ນະ ເປັນບໍ່? ແມ່ນບໍ່ເຫັດອັນນີ້? ຮະ? ແກ່ແລ້ວ ບໍ່ເປັນແລ້ວເນາະ. ທາງໃນຄືຊິບໍ່ມີແລ້ວເນາະ. ບາງເທື່ອກໍມີບໍ່? ຕັດໄມ້ຫຍັງ? ຂອນໄມ້ແຖວນີ້ພີ່ນ້ອງ. ໂອ້ ເຂົາເຈົ້າເຈາະເອົາແລ່ນຕົວນັ້ນ. ບໍ່ມີດອກ ໄປ ເອົາກາງໄຮ່ພີ້ ເລາະກາງໄຮ່ກໍພໍລະ ບໍ່ຕ້ອງບົນປ່າບົນດົງດອກ ຍາມຝົນນີ້ຢ້ານ. ໄປ ຍ່າງໄປເລາະຕາມກະຕໍພຸ້ນ ອ້າຍເຫັນແລ້ວຂາວໆຢູ່ພຸ້ນ ພະເວີພະເວີຢູ່ພຸ້ນ. ຕາອ້າຍເຫັນໄວ ໄວບໍ່? ເອີ້ນວ່າຕາຫາກິນ ເຂົາລຽກວ່າຕາຫາກິນ. ໄປ ວ້າວ ນີ້ ມີຄົບໝົດພີ່ນ້ອງເນາະ ທັງໝາກເຜັດກະມີ ມາເລີຍສາມສາວ. ອັນນີ້ໝາກເຜັດປູກແຕ່ປີກາຍນີ້ແມ່ນບໍ່? ໂດຍ ປີກາຍປີຊືນ. ແຕ່ປີກາຍປີຊືນ ໂດຍ ຍັງໄດ້ກິນຢູ່ເນາະປີນີ້ເນາະ. ໂດຍ ກິນໄດ້. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ. ນີ້ ພາສາມສາວມາເກັບໝາກເຜັດ ເອົາໃສ່ຄຸ ມື້ອ້າຍຊິເຮັດເມນູແຊບໆສູ່ກິນມື້ນີ້ເນາະ. ເຮັດອ້ອມຄັກໆເລີຍ. ນີ້ ມາເອົາກົກພີ້ກໍໄດ້ ນີ້ ກົກພີ້ກໍຫຼາຍ. ມາ ເອົາແຕ່ໝາກແກ່ໆມັນ ໝາກອ່ອນກໍເອົາບາງສ່ວນ ບໍ່ເອົາຫຼາຍ. ນີ້ ມັນຢູ່ຕ່ຳກົງນີ້. ໂອ້ຍ ເຈັບ. ອ່ະ ມາ ພາອ້າຍຖືກໍໄດ້ ຄັນເຈົ້າບໍ່ຖື. ບໍ່ ເຄີຍຖືເອງລະ. ຖືເອງອີກ. ມີໜາມບໍ່ແກ້ວຕາ? ເບິ່ງເດ້. ໂອ້ ມັນເຜົາມັນໄດ໋ນີ້ເນາະ ນີ້ເນາະ ມັນຕາຍນີ້ເນາະ. ແຕ່ປານນັ້ນມັນກໍຍັງເປັນໝາກ ສູ້ຊີວິດແຮງ ສູ້ຊີວິດເນາະ ສູ້ຊີວິດເພື່ອນ້ອງ ສູ້ຊີວິດຄືສາມສາວເລີຍ. ຄັນເຮົາບໍ່ມາເອົານີ້ກໍບໍ່ມີໃຜມາເອົາເນາະ. ບໍ່ມີ. ມັນກໍແກ່ຊື່ແມ່ນບໍ່? ຄາວຽກ ຄາວຽກເນາະ. ຖ້າໄປເອົາ. ຄັນໄດ້ມາລະເອົາ. ໂດຍ ສ່ວນມາກນີ້ຈະມັກປູກແຕ່ຢູ່ໄຮ່ຢູ່ສວນເນາະ. ໂດຍ ບໍ່ມັກປູກຢູ່ເຮືອນຢູ່ຊານ. ຢູ່ນັ້ນ. ໄປ ມີຕົ້ນໄມ້ອີກບໍ່? ຍັງມີ. ເກັບຕົ້ນໄມ້ອີກ. ອັນນີ້ບໍ່? ມີເບິດ. ໄປ ໄປເບິ່ງເຫັດອີກໄປ. ເຫັດຢູ່ໃສ? ຢູ່ບ້ານນ້ອງແກະ. ມື້ວານນີ້ ເອົາ ມັນອອກຊະບໍ່ວານນີ້? ອອກແຕ່ບໍ່ຫຼາຍ. ເຫັດອີ່ຫຍັງ? ແບບນີ້ແຫຼະ. ໄປ ຢູ່ຫວ່າງໃດ? ຈື່ບໍ່? ຕົ້ນໃຫຍ່. ຢູ່ໃນໆ ລຸ່ມໆ ພຸ້ນບໍ່? ຫຼືວ່າຢູ່ບ່ອນນີ້ໃກ້ໆນີ້? ອ້າຍຢາກເຫັນໃຫ້ມັນເປັນແຖວໄປເລີຍ ຄືຊິຄັກເນາະ. ອັນນີ້ກິນບໍ່ໄດ້. ບໍ່ແມ່ນແນວກິນນະ ເຫັດອັນນີ້ນະ ບໍ່ແມ່ນເຫັດປວກນະນີ້ນະ. ກິນເຫັດປວກ ເປັນອີ່ສັງ? ໜາມແມ່ນບໍ່? ໂດຍ ເຫັນ ຢຽບ ໃສ່ແລ້ວກໍເຈັບ ໃສ່ແລ້ວກໍເຈັບ. ໂດຍ ຈະຕ້ອງເບິ່ງທາງພື້ນພຸ້ນ. ໂອ້ໂຫ ບໍ່ເຫັນແລ້ວຊັ້ນນະ ມັນຕ້ອງຫາຂູດໆອອກ ຈັ່ງເຫັນ. ມັນມີໜາມນະ ມີໜາມ ໜາມຢູ່ໃນພື້ນຕີນ ໃສ່ແລ້ວກໍເຈັບແມ່ນບໍ່? ອ້າວ ທາງສອງສາວເພິ່ນກຳລັງບົນເຂົ້າໄປເອົາເຫັດຢູ່ທາງດ້ານໃນ. ເຂົ້າໄປໝົດສາມເລີຍບໍ່? ໂອ້ ບົນປ່າບົນດົງເຂົ້າໄປເອົາເຫັດ. ເຫັນບໍ່ເຫັດນະ? ໂອ້ ມັນແກ່ແລ້ວເນາະ. ຈັກເຫັດອີ່ຫຍັງນີ້ເຂົາເອີ້ນ? ກິນໄດ້. ປໍ ລົງລຸ່ມພຸ້ນ. ໄກເທື່ອບໍ່ນະ? ບໍ່ໄກ ບໍ່ໄກ ພີ່ນ້ອງເອີຍ ບົນໆໆລົງໄປ. ຍອມຮັບສາມສາວເລີຍ. ເອົາ ສາມສາວບົນໄດ້ ບ່າວຕຸກກໍບົນໄດ້ຄືກັນ. ໄປນຳກັນ. ໃສ ເຫັດນະ? ໂອ້ ນັ້ນບໍ່? ໂອ້ ນີ້ ຕອນນັ້ນຫຼາຍຢູ່ນີ້ ແຕ່ນີ້ມັນຕາຍແລ້ວ ໄມ້ນີ້ ມັນຕາຍແລ້ວເນາະ. ໂດຍ ມັນເລີຍບໍ່ຫຼາຍເນາະ. ໂດຍ ເປັນອັນສອງ ເກັບໄປ. ທາງນັ້ນມີບໍ່ ວາສະໜາ? ບໍ່ມີ. ໂອ້ ມັນມີເທົ່ານີ້ເນາະ. ຕົ້ນອີ່ຫຍັງເນາະ ອັນນີ້ນະ ມັນຄືອອກເນາະ. ແກ້ວຕາ ແກ້ວຕາເຄີຍມາບໍ່? ບໍ່ເຄີຍ ບໍ່ເຄີຍເນາະ. ໂດຍ ຄັ້ງແລກແມ່ນບໍ່? ໂດຍ ຄັ້ງແລກຂອງແກ້ວຕາທີ່ວ່າມານີ້ພີ່ນ້ອງ. ມີບໍ່ນະ ຄືບົນລົງໄປ? ມີສອງດອກ. ໂອ້ ໄປລົງເກັບເຫັດທາງລຸ່ມພຸ້ນພີ່ນ້ອງ. ໄປ ຄັນບໍ່ມີແລ້ວກໍພາກັນອອກ. ເຈີແລ້ວພີ່ນ້ອງ ເຈີແລ້ວ. ນີ້ແຫຼະ ມີບ່ອນລະເລັກບ່ອນລະນ້ອຍພີ່ນ້ອງເນາະ ຕື່ມກັນນີ້. ໄດ້ຫຼາຍຈົນໄດ້ຫຼາຍ. ຫັ້ນ ອາໄສ ໂອ້ ໄດ້ແກງເຫັດຄັກແລ້ວມື້ນີ້ເນາະ. ໂອ້ ນີ້ໄດ້ຫຼາຍເຕີບ. ສາມແມ່ນ້ອງເຮົາ ໄປເອົາອີກຈຸ່ມໜຶ່ງນັ້ນ ໃກ້ໆໜຶ່ງ. ໄປນັ້ນ ໂຕນັ້ນບໍ່ເປັນແລ້ວ. ນີ້ໆໆໆ ໂຕນີ້ ນີ້ ນີ້ ໂຕນີ້ປິດເລີຍ ແກ້ວຕາ ປິດເລີຍ. ນັ້ນແຫຼະ ແຕ່ເຮົາຕ້ອງລ້າງສະອາດ ເພາະວ່າຢ້ານອັນນັ້ນເນາະ. ເຈົ້າໄປໃສນະ? ໄປຫາເຫັດ ຫາເຫັດຄືກັນນີ້ບໍ່? ໂດຍ ເສັດໂຈນແລ້ວ ເອົາກ່ອນ ເອົາແລ້ວ ໄປ ຕັດເອົາຫວາຍນີ້ ຍອດນີ້ໃຫຍ່ອີ່ຫຼີ. ໃຜຕັດເປັນ? ທິດາເປັນບໍ່? ເອົາເປັນບໍ່? ເອົາ ໄດ້ ໄດ້ບໍ່ ຫຼືວ່າບໍ່ເປັນ? ໄດ້. ບໍ່ແມ່ນໄດ້ມີດນະ ໄດ້ເອົາພ້າໄດ້ ມັນຈັ່ງໄດ້ເດ້. ເນາະ ເຄີຍເອົາບໍ່? ເຄີຍບໍ່? ເຄີຍບໍ່? ຂ້ອຍຖາມ ຖາມດີໆກ່ອນ. ເຄີຍ. ຮະ? ແຕ່ວ່າຕັດນີ້ເຄີຍ ແຕ່ວ່າບໍ່ຮູ້ວ່າ ມັນຢູ່ຄ້າຍໃດ. ໂດຍ ດຽວອ້າຍເອົາເອງ ມາ ມາ ເອົາພ້າມາ ເອົາພ້າໄດ້ມາໄດ້. ວາສະໜາ ມີດສັ້ນນີ້ບໍ່ໄດ້ ມີດສັ້ນນີ້ ສັ້ນໂພດໂຕນີ້. ບໍ່ ມັນສັ້ນໂພດແລ້ວມັນ ຢ້ານມັນບາດມືເຮົາ. ນີ້ເດ້ ຈຸຍໆໆໆ. ໂຕໃຫຍ່ໆນີ້ແຫຼະຄັກ. ຂອງໃຜປູກນີ້? ພໍ່ເຖົ້າບໍ່? ບໍ່ໄດ້ປູກ ມັນເປັນເອງ ມັນເກີດເອງຕາມທຳມະຊາດ. ໂດຍ ຈັບກ້ອງ ແຕະຈໍພ້ອມ. ອັນນີ້ເຂົາເອີ້ນຕະມາຍເນາະ. ຢ່າຟ້າວ ຢ່າຟ້າວ ຟ້າວມາ ອ້າຍຈັບກ່ອນ. ເຮົາຕັດເອົາພີ້ໂລດແລ້ວນີ້ ແລ້ວກໍເຮົາຄ່ອຍມາປອກເດ້. ແລ້ວເຮົາກໍຕົງນີ້ ນຳເບິ່ງ ຮະ? ແກ່ ແກ່ບໍ່? ໂດຍ ແກ່ກໍຢ່າມັນ ເອົາຕົງພີ້ແຫຼະເນາະ. ວິທີປອກເອົາຫຼາຍ. ບ່ອນນີ້ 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 ບ່ອນນີ້ເນາະ. ຈຸດ ເດ້ ໄດ້ແລ້ວໜໍ່ໜຶ່ງ ພີ່ນ້ອງເອີຍ ນີ້ ບັກໃຫຍ່ເລີຍ ຫວາຍ ອັນນີ້ເຮົາເອົາອອກກໍໄດ້ ເພື່ອບໍ່ຢາກໃຫ້ມັນໜາມປັກຕີນ ເຮົາກໍຕ້ອງ ເຮັດແບບນີ້ໄດ້ເອົາ. ຮະ? ເອົາ ເອົາ ເອົາແຫຼະ ເຮັດກະຕັນນີ້ນະ ໄປ ນີ້ ໂອ້ ຄັກເລີຍ ເຮັດກະຕຸ້ນນີ້ ເອົາເລີຍ ໂອເຄ ໄດ້ແລ້ວນີ້ ໜໍ່ໜຶ່ງ. ປົກກະຕິຖ້າເຈົ້າບ້ານປ່າແລ້ວເອົາເປັນເນາະ. ເອົາເປັນ ຂ້ອຍເອົາຕະຫຼອດ ເອົາໄດ້ ແຕ່ວ່າແບບມັນສູງແລ້ວ. ມັນສູງແລ້ວ ບໍ່ ຢ້ານມັນບໍ່ເປັນຊີ້ບໍ່? ໂດຍ. ເອົາໄປ ຂ້ອຍຕະຫຼອດແຕ່ເອົາ ຂ້ອຍກິນຢູ່ນີ້ແຫຼະ. ເອົາຍາວໆເລີຍ ເມືອເປາະຢູ່ເຮືອນ ເມືອເປາະຢູ່ເຮືອນ. ຮະ? ນີ້ສ່ຳນີ້ ເອົາ ຢ່າມັນ ໂອເຄ. ອາຈານໃສ່ ຈູດໆອອກ ອີຫຍັງ ໝາກອີຫຍັງ? ແມ່ນຫຍັງຕູດຢູດ? ໝາກອີຫຍັງ? ເຂົາເອີ້ນພາສາອີຫຍັງ? ຢູ່ທີ່ໃດ? ນີ້ໄປເບິ່ງ ອ້າຍໄປເບິ່ງກ່ອນ ໝາກອີຫຍັງ? ໝາກປ່າ. ກິນເປັນບໍ່? ເປັນ ນ້ອງກິນເມື່ອວານ ຕອນເຊົ້າທ່ຽງນ້ອງກິນ ແຊບ. ໝາກຕູດຢູດ. ສ່ຳນີ້ເດ້ ວ່າສ່ຳປູ. ຢູ່ໃສ? ຢູ່ໃນປ່າພຸ້ນ. ນີ້ ໄດ້ສ້າງມັກກິນຊຸມ ໆ ນີ້ສ້າງມັກກິນ. ໂດຍ ບໍ່ແມ່ນ ໄດ້ສ້າງບໍ່ຮູ້ ແຕ່ວ່າໄດ້ສ້າງ. ໃສ? ຕູດຢູດ. ໝາກ ເອີ້ນວ່າຊາຍ ກະໄລຊາຍ. ກະໄລຊາຍ. ໃສ? ໝາກໄຟນີ້. ໝາກໄຟ. ໂອ້ ຄັກເນາະ ໃກ້ໆນີ້ໂລດ. ຢູ່ປ່ານີ້ຫຼາຍ. ຢູ່ປ່າໃສ? ນີ້ແຫຼະ ຢູ່ປ່ານີ້ແຫຼະ. ໂອ້ ຜູ້ໆ ໄປເອົາໂຕຜູ້ ມັນຕ່ຳໆ ໄປໆ ໄປເອົາໂຕຕ່ຳໆ ຜູ້ໄປ. ໂອ້ຍ ມີແຕ່ໂຕໃຫຍ່ໆ. ໂອ້ ມື້ໜ້າ ມື້ໜ້າອັນນັ້ນ ເອົາໂຕນີ້ກ່ອນ. ຜົນລະໄມ້ປ່າ. ໝາກຕູດຢູດເນາະ. ປ່ານີ້ແຫຼະຫຼາຍກວ່າ. ຢ່າໄປບັກມັນເດີ ຄັນຢາກກິນນະ ເອົາໃສ່ອັນນັ້ນຫັ້ນແຫຼະ ເອົາໃສ່ຄຸນັ້ນແຫຼະ. ອໍ ໝາກຕູດຢູດເນາະນີ້ເນາະ. ບໍ່ແມ່ນ ຊາຍ. ຮະ? ຊາຍ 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 ບໍ່ແມ່ນຕູດຢູດເນາະ. ໄປ ໂອ້ ນີ້ແຫຼະສຸກຄັກແລ້ວນີ້ຮະ. ເອົາຕ້ຽວໃສ່ນັ້ນ ໃຜຊິຂຶ້ນນະ ຢ່າໄປບັກມັນເດ້. ໂອ້ ພີ່ນ້ອງ ໄດ້ຂຶ້ນໝາກໄຟນີ້ຮະ. ຢູ່ປ່ານີ້ແຫຼະຫຼາຍ ບໍ່ໄດ້ປູກ ແຕ່ມັນສຸກເອງແລ້ວ. ໂອ້ ຄັກອີ່ຫຼີເນາະ. ໂອ້ ມີຮອດກົກຕາວ. ໂຕນັ້ນແຫຼະ ໂຕນັ້ນຫຼາຍເນາະ. ໂຕນັ້ນຍັງບໍ່ທັນສຸກ ໂຕນັ້ນນະ. ໄປ ຍ່າງລົງໄປ. ຂຶ້ນບໍ່ໄດ້ ຂຶ້ນບໍ່ໄດ້. ໂຕນີ້ແຫຼະ ນ້ອງກິນຄືໄກ່. ໂຕນີ້ບໍ່? ກົກນີ້ແຫຼະ. ໄດ້ບໍ່? ຄັນບໍ່ໄດ້ ອ້າຍຊິຂຶ້ນ. ອ້າຍຂຶ້ນ. ທິດາຂຶ້ນເກັ່ງຢູ່ແລ້ວ. ທິດາເກັ່ງບໍ່? ໂດຍ ວັດຊະນາ. ປີກາຍນີ້ເຂົາວ່າເອົາມີດຕັດ ຢາກກິນ. ຕົ້ນນ້ອຍໆນີ້ກໍເປັນເນາະ. ເປັນ. ນີ້ ຄ່ອຍໆໄດ້ທິດາເອີຍ ຕົກເດ້ ຕຸດຢູດເດ້. ອ້າຍ ຄືມັນຫຼາຍແທ້ເອີຍ ເອີຍ. ອໍ ພີ່ນ້ອງ ໄປແລ້ວ ມັນກໍຕະບູຕະບູ. ໄຟ ໝາກໄຟ. ເບິ່ງ ຢູ່ບ້ານນ້ອງ. ຢູ່ບ້ານນ້ອງມີໝາກແຕງໂມ. ຄ່ອຍໆເດີ ຢຸດໆ ເຊັດຕົກໄປແທ້ມື້ນີ້ ໃຫ້ອ້າຍຮັບບໍ່? ແນວນັ້ນແຫຼະ. ໂອ້ ອ້າຍເບິ່ງໂຕໃຫຍ່ໆເລີຍ. ໝາກຕຸດຢູດ ຄືຊິຫວານ ຄືຊິຫວານ ຫວານ ຄັກອີ່ຫຼີເດ້. ເອົາແກະໃຫ້ແດ່ ແກະເບິ່ງ. ເອົາມັນເລີຍນັ້ນນະ ເອົາມັນເລີຍ. ໂອ້ ສຸດຍອດ ຄັກເລີຍ ຄັກເລີຍ ສາມສາວ. ນ້ອງບໍ່ຮູ້ ນ້ອງບໍ່ຮູ້ພາສາລາວ ແຕ່ນ້ອງຮູ້ພາສານ້ອງ. ຊາຍ ຊາຍ ໝາກໄຟ. ນ້ອງກໍກິນ ນ້ອງກໍກິນເມື່ອແຕ່ ໄຮ່ບໍ່? ໂດຍ ນ້ອງກໍໄຮ່. ລອງເບິ່ງ. ໂອ້ ຕົກແລ້ວນະ ໂຕນັ້ນນະ ໝົດແລ້ວ ໃຫ້ ເກັບໄປໄວ້ ເກັບໄປໄວ້. ພໍ ພໍ ລົງມາ ລົງມາ. ໝົດຫຼາຍ. ພໍແລ້ວ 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 ລົງມາ. ໝົດໂຕ. ຕົວນັ້ນອີກ ໄປເກັບ. ພໍແລ້ວ ຄ່ອຍໆເດີ ຄ່ອຍໆເດີ. ທາງນັ້ນ ນາງເອກ ເອົາຄ່ອຍໆ. ພໍດີກິນຢູ່ ພໍດີຢູ່ ແຕ່ວ່າສົ້ມໆໜ້ອຍໜຶ່ງ ພໍດີຕຸດຢູດ. ສົ້ມອະ ສົ້ມ ສົ້ມບໍ່? ພໍດີແຫຼະ ນ້ອງກິນ. ຕົວເອົາມາ ແກະມາໝາກໜຶ່ງ ແກະມາເລີຍ ເອົາໝາກຕຶງໆເດີ. ໝົດຫຼາຍ ໝົດຫຼາຍບໍ່? ໂດຍ ເບິ່ງນຳເຕັມເສື້ອແລ້ວ. ໂຕນັ້ນແຊະ ໂຕຫວານ ໂຕຫວານ ໂຕນ້ອຍ ໆ ຕົ້ນຫວານ ຕົ້ນບໍ່ຫວານ. ຫຼາຍຕົ້ນເນາະແຖວນີ້ເນາະ. ຫຼາຍເດ້. ພໍດີ ພໍດີ. ຢູ່ລຸ່ມແຮງຫຼາຍບໍ່? ໂດຍ ເທົ່ານັ້ນ. ແຖວລຸ່ມນັ້ນກໍມີອີກ. ນີ້ໂຕ ໂອ້ຍ ພໍດີ. ອັນນີ້ແຫຼະ ໂຕໃດ ແລ້ວມາສຳຫຼວດເບິ່ງໂຕໃດສຸກໆ ແລ້ວກໍເຮົາເອົາ. ໄປໆ ນີ້ແຫຼະກະຕ່າເຂົາອະ. ໄປ ໃສ ລືມກະຕ່າແລ້ວບໍ່? ໄປ ອອກຈາກປ່າກ່ອນບັດນີ້. ເມື່ອກີ້ນະ. ໄປ ຍ່າງ. ໂອ້ ໄດ້ເຕັມຄຸພີ່ນ້ອງເອີຍ ຄັກຫຼາຍ. ອັນນີ້ຄືຕົ້ນໝາກໄຟ ບ້ານບ່າວຕຸກ ເປັນຕົ້ນໝາກໄຟ ແຕ່ທາງລຸ່ມນີ້ກໍເຫຼືອກິນແລ້ວນີ້. ຜູ້ ນີ້ ອັນນີ້ຄືຕົ້ນໝາກໄຟ. ອ່ະ ຈັບກ້ອງໃຫ້ແດ່ ແລ້ວຊິລອງກິນຈັກບາດ. ແຊບຫຼືບໍ່? ນີ້ ນີ້ຄືໝາກໄຟ ຄືຊິແຊບເນາະ ຄັນມັນສຸກເນາະ. ຢູ່ລຸ່ມມັນໃຫຍ່. ຢູ່ໃສ? ໃຫຍ່ບໍ່? ຕົ້ນແນວນ້ອຍໆ ແຕ່ວ່າໝາກ ໂອ້ ໃຫຍ່ເດ້ໝາກ. ໃສ? ນີ້ ນີ້. ອ້າວ ແມ່ນຊະບໍ່? ແມ່ນ ໝາກໄຜ່ ໝາກໄຜ່ແຫຼະນັ້ນ ໂຕນ້ອຍໆ ນ້ອຍໆກໍເປັນເນາະ. ໂດຍ ແຊບບໍ່? ຫວານບໍ່? ຄັນມັນສຸກມັນໜ້າຈະຫວານ. ໂຕນີ້ ໂຕນັ້ນຫວານກວ່າ. ໂຕນັ້ນ ໂຕນີ້ຫວານ ໂຕນີ້ຍັງ ໂຕນີ້ອີກຈັກໜ້ອຍ ປະມານອາທິດໜຶ່ງ ບໍ່ຮອດອາທິດ. ໂຕນັ້ນສຸກ ບໍ່ຖືຫວານ. ໂຕລຸ່ມນະໄວ້. ໂອ້ ໂຕລຸ່ມມັນໃຫຍ່ນະ ເອົາໄປເກັບບໍ່? ໄດ້ ໄດ້. ເອີ ມັນຍັງພວງ ພວງດຽວນີ້ກໍເປັນເນາະ ໂຕນັ້ນເນາະ. ໂດຍ ຕິດຕຸດຍູດຢູ່. ໄປເບິ່ງກ່ອນ ຂ້ອຍໄປເກັບກ່ອນ. ເຈົ້າຊິໄປບໍ່? ເອົາໄປລອງເບິ່ງ. ນີ້ກໍມີ. ໃສ? ເອີ ກົກນ້ອຍໆນີ້ກໍເປັນ ງົງເວີຍ. ປົກກະຕິ ໝາກປ່າ ປົກກະຕິມັນຊິເປັນແຕ່ຕົ້ນໃຫຍ່. ເອີ ໂຕນ້ອຍກໍມີນະ ໝາກໄຜ່ປ່າ. ເອົາລອງເບິ່ງ ເອົາກິນປິດໝາກໜຶ່ງເດີ ຢ່າເອົາຫຼາຍເດີ. ໂຕນີ້ໃຫຍ່ເດ້. ປິດລອງເບິ່ງກ່ອນ. ເອົາຫຼາຍເລີຍ ເອົາຫຼາຍ. ກິນລອງເບິ່ງກ່ອນ. ແຊບບໍ່? ແຊບແລ້ວເອົາໝົດເລີຍ ເອົາໝົດພວງນັ້ນແຫຼະ. ໂຕນີ້ມັນຍັງບໍ່ສຸກຄັກ ໂຕນີ້ ນີ້ ເຮັດຕຸດຍູດຢູ່ນີ້ພີ່ນ້ອງ. ເຮັດຕຸດຍູດ ໄຟປ່ານີ້ເຄີຍນີ້ ຂອງທຳມະຊາດອັນນີ້. ເອີ ກໍຊິ ອີຫຍັງ? ມີຫຍັງກະໄລຊີ? ມັນສຸກແລ້ວ. ສຸກແລ້ວບໍ່? ແຕ່ວ່າເກັບບໍ່ໄດ້ ບໍ່ໄດ້. ນີ້ພີ່ນ້ອງເອີຍ ໝາກໄຟ ໝາກໄຟນີ້ ບໍ່ອຶດ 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 ບໍ່ຢາກເລີຍ. ແຊບເດ້. ໃສ? ອ້າຍເອີຍ ຢູ່ໃສ? ໝາກຊີ ໝາກຫຍັງ? ໜ່ວງນ້ອຍໆນະ. ບໍ່ ບໍ່ ໃຫຍ່ຊ່ຳນີ້. ໝາກໄຟຄືກັນບໍ່? ບໍ່ ມັນສຸກ. ໝາກອັນອື່ນອີກ. ໃຫຍ່ຊ່ຳນີ້ ໃຫຍ່ຊ່ຳນີ້ກໍມີ. ເຊື່ອວ່າ ເກັບບໍ່ໄດ້ແລ້ວ ເກັບບໍ່ໄດ້. ໂອ້ ໝາກຢາງອັນນັ້ນຫະ. ໝາກຢາງ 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 ແມ່ນໆ ແລ້ວວ່າມັນເປັນຢາງນະແມ່ນບໍ່? ນີ້ເດ້ ຢາງ. ໃສ ເບິ່ງ. ອໍ ມັນໃຫຍ່ອີ່ຫຼີ. ເອົາແກະ ແກະ ແກະ ລອງຊີມ ລອງຊີມເບິ່ງ. ໂອ້ ໂຕນີ້ຫວານ ເບິ່ງເນື້ອມັນ ເນື້ອມັນຄັກເນາະ. ໂດຍ ອັນນັ້ນໂຍະໆ. ໂອ້ ໄປ ສຸດຍອດເລີຍພີ່ນ້ອງເອີຍ. ຄືຊິແມ່ນເລາະເບິ່ງແຖວນີ້ຄືຊິມີຫຼາຍເນາະ. ນີ້ ປົກກະຕິບ້ານເຈົ້າກໍມັກກິນບໍ່? ອັນທີ່ເຍາະໆມານຳ. ນີ້ ແຕ່ຫຼາຍ. ນີ້ ໂອ້ ອະລ່ອຍມາກ. ສຸດຍອດ ໝາກໄຟປ່າພີ່ນ້ອງ. ມາໃຫ້ສາມສາວນີ້ຖືວ່າມີຄົບເລີຍເນາະ. ໂດຍ. ໂອ້ ສຸດຍອດ. ໄປ ອອກມານີ້ ສາມສາວແມ່ນ້ອງ ພາກັນອອກຈາກປ່າ. ໂອ້ຍ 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 ນີ້ແຫຼະນ້ອງວ່າໝາກຕຸດຍູດ. ເອີ ທີ່ວາສະໜາວ່າໝາກຕຸດຍູດອັນນີ້ເນາະ. ເຮົາໄດ້ຫຼາຍຢ່າງມື້ນີ້ເນາະ ເຮົາມາເນາະ. ເຫັດເຄີຍອອກບໍ່ນີ້? ບໍ່. ໂດຍ. ເຫັດເຄີຍອອກບໍ່? ເຄີຍ ເຄີຍຕອນນັ້ນ. ເຫັດອີຫຍັງ? ມັນ ເຫັດໂຕ ເຫັດປວກ ຍາວໆ. ເຫັດໂຕຍາວໆ ເຫັດປວກບໍ່ ຫຼືວ່າເຫັດ ໂດຍ ຫຼືວ່າເຫັດອີຫຍັງວະ? ປວກກະຕາ ທີ່ມັນເປັນກຸບເດ້. ໂດຍ ເປັນກຸບໆນີ້ແຫຼະ. ໂອ້ ຂາວໆ ຂາວໆ ແບບມີດຳໆແດ່. ໂອ້ ສະແດງວ່າເຫັດປວກ ອັນນີ້ມັນຍັງບໍ່ອອກເນາະນີ້ເນາະ. ໂດຍ. ແມ່ນບໍ່ທິດາ? ໂດຍ ເຫັດປວກ ຕອນເຂົ້າຍາວສ່ຳນີ້ມັນອອກ. ແຖວນີ້ແມ່ນບໍ່? ໂດຍ ແຖວນີ້ແຫຼະ. ໂອ້ ມື້ໜ້າຄັນມັນບົດໆແຮງໆ ພາກັນມາເບິ່ງອີກ. ໂດຍ. ເຮົາຊິພາກັນມາກິນເຫັດປວກກັນ. ນີ້ໆ ເຫັດມັນຈະຄືດອກແບບນີ້ ແຕ່ວ່າມັນດອກໃຫຍ່. ດອກໃຫຍ່. ນີ້ ແບບນີ້ ແຕ່ວ່າດອກ ໜອງບ້ານໜອງ ແຕ່ວ່າໃຫຍ່ໆເດ້. ໂດຍ ເຕືອໂຈດ ເຕືອໂຈດ. ໂດຍ. ເຕືອໂຈດ ເຕືອໂຈດ. ເອີ ເຕືອໂຈດເນາະ. ໂດຍ. ຫຼືວ່າເຫັດປວກພີ່ນ້ອງ ແຕ່ວ່ານີ້ມັນຍັງບໍ່ອອກ. ເອົາ ລໍ ຊ່ວງນີ້ເຫັດຂາວອອກໝົດພຸ້ນແຫຼະ. ອັນນີ້ແຫຼະໃຫຍ່ທີ່ສຸດ ຂ້ອຍວ່າຫວານອັນນີ້. ເອີ ມາ ມາ ໄປຍັງວະ ອະລ່ອຍຈັງເລີຍ ອະລ່ອຍຈັງເລີຍ. ມັນໃຫຍ່ຈັງເລີຍ. ຄັກອີ່ຫຼີນີ້. ຈັບພວງໝາກໄຟມາເບິ່ງດູ ຈັບພວງຫຼາຍໆ ຖ້າເຈົ້າກໍເຮັດຖ່າຍຮູບ. ເອີ ສຸດຍອດ. ໂອ້ my god. ນີ້ພີ່ນ້ອງ ໝາກໄຟປ່າ ອັນນີ້ກໍຄືບໍ່ໄດ້ປູກເດ້ ມັນເກີດຕາມປ່າຕາມທຳມະຊາດ ຕາມດົງ ຕາມປ່າຕາມດົງເລີຍ. ນ້ອງຂາຍເດີ ແຕ່ຂາຍບໍ່? ຖ່າຍຊິກິນນີ້ນ້ອງພາກໃຫ້. ເອີ ເອົາປິ່ນມາທາງພີ້ ເອົາທຳມະຊາດງາມໆເລີຍ. ໂອ້ຍໆ ມາ ບໍ່ແມ່ນປິ່ນໄປຫາກົກກ້ວຍເດ້ ປິ່ນມາທາງນີ້. ເອີ ນີ້ລະ ຕົກແລ້ວ ສາມສາວ ມາຄຸກນະ. ໂອເຄເລີຍ ມາ ເອີ ນັ້ນລະ ເອົາເດີ ອັນ ໜຶ່ງ ສອງ ສາມ ຍິ້ມແດ່ ໜຶ່ງ ສອງ ສາມ ແຄັບເຈີ ໂອເຄ ງາມຫຼາຍ ປູ້ ໝາກໄຟສຸດຍອດເລີຍ. ນີ້ເດີ ມາເດີ ນີ້ເດີ ມາກິນນຳນ້ອງໆເດີພີ່ນ້ອງເອີຍ. ໝາກໄຟປ່າ ໝາກໄຟປ່າ ໄປ ເອົາໄວ້ບັດນີ້ ເອົາເມືອປັນຊ້າງກິນ. ຍັງຄິດຮອດໂຕໃຫຍ່ກວ່າໝູ່ນີ້ແຫຼະ ເອົາໄວ້ຊ້າງ ເອົາໄວ້ຊ້າງໂຕນ້ອຍ. ອັນ ເອົາໄປປັນເຂົາກິນແລ້ວບໍ່ນີ້? ເຄີຍເອົາໄປປັນລະ? ເອົາຢູ່ໃສ? ບໍ່ເຄີຍ ບໍ່ໄດ້ ຍັງບໍ່ທັນໄດ້ເກັບເທື່ອ. ໂອ້ ນ້ອງ ຫາກະນ້ອງເກັບເມື່ອຕອນທ່ຽງແຫຼະ ກິນມື້ ມື້ນີ້ ຫາກະເກັບມື້ນີ້ແຫຼະ. ໂອ້ ຫາກະໄດ້ມື້ນີ້. ເອົາຢູ່ໃສນະ? ເອົາຢູ່ພຸ້ນ ຢູ່ທາງເຊລະນອງກະຫຼາຍ. ຫຼາຍບໍ່ທາງນັ້ນກະ? ໂດຍ. ໂອເຄ ໄປ ມື້ນີ້ເຮົາໄປ ໄປກິນປາ. ເອີ ແຊບບໍ່? ຫວານບໍ່ທາງນັ້ນ? ປານໆກັນນີ້ບໍ່? ຫວານກວ່ານີ້ ຊ່ຳນີ້ແຫຼະ ທາງນັ້ນຫວານ. ຊ່ຳນັ້ນກະຫວານ. ໄປພີ່ນ້ອງ ຫຼັງຈາກໄປເກັບອັນນັ້ນມາ ເອີ ໃຫ້ມັນມີບ່ອນຈັບ ຢ່າຟ້າວ ໂອ້ຍ ອ້າຍ ໄປຟັນປາຍມັນອອກກ່ອນລະ. ປົກກະຕິນີ້ຕ້ອງຈັບປາຍມັນຊະກ່ອນ. ເຈົ້າຊິເຮັດແນວໃດບັດນີ້? ເຮັດແນວໃດເອົາ? ໃຫ້ທິດາເອົາຫວາຍ ກໍຈະໄປອ້ອມ. ອ້າຍຊິເຮັດສູ່ກິນແຊບໆມື້ນີ້. ກິນຝີມືອ້າຍ. ເອີ ກິນຝີມືອ້າຍນີ້ລະ. ຖ້າມີຢານາງແຮ່ງແຊບ ອັນນີ້ມັນບໍ່ມີຢານາງ. ໂອ້ ເອົາໃບອັນນັ້ນກໍໄດ້ ນີ້ ເອົາໃບອີ່ຫຍັງວະ ໃບມັນແກ້ວຫັ້ນນະ. ຫຍັງໃບມັນແກ້ວ? ຮະ? ມັນດ່າງຫັ້ນເດ້ ມັນອັນນັ້ນນະ ມັນຕົ້ນເປັນເຄືອເດ້ ຫົວແດງໆຫັ້ນເດ້. ເຫັນແລ້ວວັນນີ້ ເຫັນແມ່ຈະປູກຢູ່ ເຫັນແມ່ເຖົ້າຈະປູກເຕັມຢູ່ນະ. ປົງດົກ. ປົງດົກ ເອີ ປົງດົກຫັ້ນແຫຼະ ນັ້ນແຫຼະ. ມັນດ່າງ ມັນແກ້ວ ມັນແກ້ວ ຖ້າຂ້ອຍເອີ້ນນະ ມັນແກ້ວ ເພິ່ນວ່າມັນດຸກ ໄດ້ຊິລູກເຜັດນະ ນ້ອງລຸກອອກ. ເຮົາກຳລັງຊິເອົາໂຕນີ້ເພື່ອຈະໄປແກງ ຮັກສາໂຕນີ້. ເອົາ ຮັກສາໄວ້ໂຕນີ້ ຢ້ານເຖິກມືເວລາເສຍຫຍ້າ. ແມ່ນລະ ຂອງປ່ອງເຂົາເນາະ. ໂດຍ ມີແຕ່ຢູ່ສວນນ້ອງເດ້ ຫຼາຍເດ້ ເຂົາຈົນນະ ເຂົາຢາກກິນ ຍັງມາເອົາເນາະ. ບໍ່ໃຫ້ ເຂົາຄືບໍ່ປູກຊັ້ນນະ? ອັນນີ້ມັນອອກເອງນີ້. ໂອ້ ແຕ່ວ່ານ້ອງບໍ່ໄດ້ເສຍ ເພາະວ່ານ້ອງຢາກກິນ ໃຫ້ມັນໃຫຍ່. ໂອ້ ອັນນີ້ແມ່ນເຮົາບໍ່ໄດ້ປູກ. ໂດຍ ແຕ່ວ່າມັນອອກເອງ. ອອກເອງ ແຕ່ວ່າມີແດ່ ຂ້ອຍປູກ ຜູ້ຊິນກໍວ່າມີປູກ ເອົາຢູ່ ເອົາຢູ່ປ່າ ແລ້ວມາປູກ ມັນມາປູກຢູ່ນີ້ ມັນລະຂຶ້ນ ເພິ່ນ. ໂອ້ ພຸ້ນ ເດັກນ້ອຍນະ ເຕັມເລີຍພີ່ນ້ອງເອີຍ. ຢູ່ສວນນ້ອງນີ້ເຂົາວ່າມ່ວນ ມ່ວນ ມ່ວນບໍ່? ຍັງມີປາ. ເອີ ອັນນີ້ດິນໃຫ້ເຈົ້າໝົດບໍ່? ໂດຍ ດິນເຂົາປູກອີ່ຫຍັງ ປ່າຊ້າ ປ່າຊ້າ. ດິນປ່າຊ້າບໍ່ນີ້? ປ່າຊ້າບ້ານໃດ? ປ່າຊ້າ ບ້ານຈຸເຈົ້ານີ້ແຫຼະ. ໂດຍ ມີຫຼາຍປ່າຊ້າ. ໂອ້ ລຸ່ມນີ້ແມ່ນບໍ່ໃຫ້ຕອງເລີຍ? ໄດ້ ໄປໄດ້ ໄປໄດ້ ແຕ່ວ່າບໍ່ໃຫ້ຖາງ. ໂດຍ ໂອເຄ ດີແລ້ວ ບໍ່ຖາງຫັ້ນແຫຼະ ມັນຈັ່ງມີປ່າ. ເຜັດດົກເນາະ ນັ້ນ ໄດ້ໝາກປີມາແລ້ວພີ່ນ້ອງ. ປີໂຕໃຫຍ່ ໆ ປີໂຕນີ້ແຊບ ປີນີ້ ນີ້ ປີກ້ວຍອັນນີ້. ບ້ານຂ້ອຍກໍບໍ່ໄດ້ກິນ. ບໍ່ກິນບໍ່? ກິນແຕ່ກິນ ກິນບໍ່ຫຼາຍ. ໂດຍ ໂອ້ ມື້ວານໄດ້ແກງປີເດ້ ແກງປີສູ່ທີມງານສ້າງ ເຂົາວ່າບໍ່ເຄີຍກິນ ເຂົາວ່າ ອ້າຍແກງໃຫ້ກິນຊະ. ເອີ ນີ້ແກງປີໃສ່ຊີ້ນໝູເດ້ ວານນີ້. ໂອ້ ກໍແຊບນັ້ນແຫຼະເນາະ ອະລ່ອຍຈັງເລີຍແຫຼະ. ປີນີ້ ປີໂຕນີ້ບໍ່ຂົມ ແມ່ນບໍ່? ໂຕນີ້ມັນບໍ່ຂົມ. ໝາກເຜັດກໍພໍໄດ້ເນາະ. ໄດ້ ໃຊ່ ນີ້ແຫຼະ ໄປ ໄດ້ຂອງກິນເຍອະແຍະເລີຍວັນນີ້ ສາມສາວມາທ່ຽວສວນ ມາຫາອາຫານຂອງປ່າ ໃຫ້ຊ້າງໄດ້ຢູ່ໄດ້ກິນ. ເອົາໃຫ້ມັນໜ້ອຍໆ. ເອີ ເອົາໜ້ອຍໆ. ອັນໃດ ໂຕນີ້ບໍ່? ນີ້ ເອີ ເລາະອອກຈັກສາມສີ່ກາບກໍໄດ້ ພໍໃຫ້ມັນເບົາ ເບົາເທົ່າເຈົ້າເດ້. ເອີ ນັ້ນລະ ເລາະອອກ. ໂຕນີ້ກໍແກ່ແລ້ວ. ເອີ ໂອເຄ ສ່ຳນັ້ນລະ ພໍ. ມັນຕ້ອງໝັ່ນມາຕັດອອກ ນີ້ເຫັນບໍ່? ຫຼາຍແຮງດີ ຖ້າເຈົ້າບໍ່ຕັດ. ຄັນບໍ່ຕັດລະໜ່ວຍມັນນ້ອຍ ເພາະວ່າມັນສຸດເລີຍເດ້ ມັນນ້ອຍ. ເຈົ້າຕ້ອງຕັດອອກ ຄັນປີມັນສຸດລະຕັດອອກໂລດ. ອັນນີ້ຄືສູດທາງງ່າຍໄດ໋. ເຫັນເດີ ເຫັນບໍ່ ກົກນະ ເຫັນບໍ່? ຄັນປ່ອຍອັນນັ້ນລະມັນໄປລ້ຽງປີມັນລະ ມັນເຮັດໃຫ້ຫົວມັນນ້ອຍ ເຮັດໃຫ້ໝາກມັນນະນ້ອຍ. ປົກກະຕິໝາກມັນຊິໃຫຍ່ ມັນດູດສານອາຫານມາ ມັນກໍມາລ້ຽງແຫຼະ. ອັນນີ້ຄືກັນ ເຫັນບໍ່ນີ້ ມັນຫຼາຍຕົ້ນໂພດນີ້ ຕ້ອງມາສັບອອກໄປປູກອີກນີ້ ຂະຫຍາຍອີກໂຕນີ້. ເຫັນບໍ່ ຕົ້ນມັນຫຼາຍໂພດ. ໂອ້ ແມງອີສັງເດ້ຕອມນີ້ ປຶບໆໆຢູ່ເນາະ. ນີ້ ກອງໃຫ້ໂຕນັ້ນນີ້. ອ້າວ ໄດ້ຫຼາຍແລ້ວພີ່ນ້ອງເອີຍ ບາດນີ້ເນາະ. ເຄື່ອງຂອງຄົບຊຸດ ຄົບຊຸດເລີຍ ຂອງປ່າກໍໄດ້ນີ້ເນາະ. ມີທັງໝາກໄຟພ້ອມ ມີທັງປີກ້ວຍພ້ອມ ນີ້ ແລ້ວກໍຕາເຮົາເອົາຫວາຍພ້ອມມື້ນີ້ເນາະ. ທິດາເກັ່ງຫຼາຍພີ່ນ້ອງ. ບໍ່ຕັດພໍແລ້ວ ສ່ຳນັ້ນບໍ່ຕ້ອງຕັດມັນ. ເອົານ້ຳມາ. ຫື? ນ້ຳ. ເອີ ເອົານ້ຳມັນອອກບໍ່? ໂອ້ ເກັ່ງພີ່ນ້ອງເອີຍ ເອົາເປັນທຸກຢ່າງເນາະ. ເອົາຫວາຍກໍເປັນ ຕັດຫວາຍກໍເປັນ ຄົບຊຸດເລີຍ. ຕັດຫວາຍກິນຕະຫຼອດນີ້ແຫຼະ ເວລາເຮັດມັນກໍກິນ ກິນຫວາຍນີ້. ໂດຍ ກິນຫວາຍ. ແຕ່ເຈົ້າເຮັດແນວໃດກິນຫວາຍນີ້? ຈີ່ ຈີ່ກໍມີ ຈີ່ແບບນີ້ເລີຍ ຈີ່ເຮັດປົ່ນ. ຈີ່ແລ້ວກໍປົ່ນບໍ່? ໂດຍ. ໂອ້ ກໍແຊບຄືກັນເດ້ແຫຼະ. ແຊບ. ໂອ້ຍ ໃສ່ນ້ຳປາແດກເນາະ. ໂດຍ ຈວດໆເລີຍ ແຊບດີ. ຂ້ອຍນີ້ລະມັກກິນຕະຫຼອດ. ບໍ່ ນ້ຳປາກໍແຊບ ບໍ່ໃສ່ປາແດກກໍໄດ້. ເອົາຈັກຍອດ? ແລ້ວແຕ່ ແລ້ວຕາມຜູ້ມັກ. ພໍບໍ່ ພໍສ່ຳນີ້ບໍ່? ສີ່ ສີ່ຍອດບໍ່? ໂດຍ. ໂອເຄ ໄດ້ແລ້ວ ສ່ຳໃດກໍໄດ້ ບໍ່ມີບັນຫາ. ເຮົາເອົາມະເຂືອ ເອົາຫຍັງ ເອົາເມືອດໃສ່ຫຼາຍໆຢ່າງ ເຮົາເຮັດອ້ອມເອົາເດ້ ມື້ນີ້ເຮົາຊິເຮັດອ້ອມໄດ໋ ເມນູອ້ອມມື້ນີ້. ໄປ ເຮົາໄປປິດມະເຂືອອີກ ແກ້ວຕາ. ອັນນີ້ເຂົາເອີ້ນຫຍັງ ພາສາບ້ານເຈົ້າ? ຕະເປົາ. ຕະເປົາ. ຕະເປົານັ້ນກໍຄືບ້ານບ່າວຕຸກເອີ້ນວ່າອີ່ຫຍັງວະ ກົກຜັກກະໂດນອັນນີ້. ຜັກກະໂດນ. ເອີ ເອົາໝົດທຸກຍອດໂລດ. ເອີ ແຊບໆ ແບບນັ້ນກໍຫຼາຍ. ແຊບໆ ອັນນີ້ແຫຼະຄັກນະ ກິນກັບລາບ ກັບກ້ອຍ. ຜັກກະໂດນອ່ອນໆ ນັ້ນແຫຼະແຊບເລີຍ ຂອງແທ້. ອ້າວ ມີແຕ່ອາຫານເນາະ ຂອງເຈົ້າຢູ່ເນາະ ຢູ່ນີ້ເນາະ. ມີແຕ່ອາຫານການກິນໝົດທັງນັ້ນແຖວນີ້ເນາະ. ໃສ ນີ້ ໂອ້ຍ ນີ້ແຫຼະຄັກເລີຍລະນີ້ ອາຫານສຸດຍອດເລີຍ ຂອງແທ້ເນາະ. ຢູ່ສວນນ້ອງສາວມີໝົດ. ພໍແລ້ວ ຍອດມັນຕົ້ນ ຍອດອັນມັນແກ້ວນະ ພໍລະ. ໄດ້ແລ້ວ ມັນຫຼາຍໂພດແລ້ວ. ໂອເຄ ໝາກເຜັດເຮົາເດ້ ໂອເຄແລ້ວບໍ່ ໝາກເຜັດເຮົາ? ໂອເຄ ໝາກເຜັດຍັງບໍ່ຫຼາຍ. ຍັງບໍ່ຫຼາຍບໍ່? ຫຼາຍແລ້ວ ຫຼາຍລະ ຫຼາຍລະ. ໄປ ໂອເຄ ພໍ ໄດ້ລະ. ເອົາປະໄໝ. ໄປ ເຮົາໄປເອົາມະເຂືອຈັກໜ່ອຍເນາະ. ໄປ ຍ່າງ ເດີນ. ເອົ້າ ອັນນີ້ເອົາບໍ່? ຫົວສີໄຄ. ໄດ້ແລ້ວ ມື້ວານມາເອົາແລ້ວ ເອົາຫຼາຍເຕີບ. ມື້ໜ້າອີກເນາະ. ໂດຍ. ຍັງຫຼາຍ ຍັງຫຼາຍ ມື້ໜ້າຈັ່ງມາເອົາອີກ. ໄປ ກິນຍັງບໍ່ທັນໝົດເທື່ອ. ຄົບຈົບ ຄົບຈົບເລີຍ. ມາຊຸດນີ້ສາມສາວ ພາມາເອົາຄົບເຄື່ອງເລື່ອງລາວເລີຍພີ່ນ້ອງເອີຍ. ມື້ນີ້ເພິ່ນຊິພາເຮົາໄປເອົາມະເຂືອ ຫຼືວ່າອຶ້ງກຶ້ງ ອຶ້ງກຶ້ງ ອຶ້ງກຶ້ງ ອຶ້ງກຶ້ງ. ໄປ ໄປເບິ່ງກຶ້ງກັນ. ນີ້ຖຽງ ຖຽງນ້ອຍຄອຍຮັກນະນີ້ ຖຽງນ້ອຍຄອຍອ້າຍ. ເອີ ເອົາໜ່ວຍນ້ອຍໆເດີ. ອັນບໍ່ເຫັນແລ້ວບໍ່ ລອງ ລອງເບິ່ງເດີ. ນີ້ເດ້ ປືດເບິ່ງແຖວນີ້ ມີແລ້ວນີ້ ນີ້ເດ້ນີ້ ຕົວນ້ອຍໆ ຕົວນ້ອຍໆນີ້ ນີ້. ເພາະວ່າລູກກໍເອົາຢູ່ກະນະ ເອົາເຫັນ. ຄັນໜ່ວຍມັນແກ່ແລ້ວ ມັນຊິມີອັນນັ້ນເດ້ ມັນຊິມີໃນ ໃນມັນ ອັນນັ້ນລະມັນຊິບໍ່ແຊບ. ເບິ່ງແມ່ນ ເຮົາກິນ ເອົາໜ່ວຍນ້ອຍໆ ໜ່ວຍອ່ອນໆມັນ ເປັນບໍ່? ແບບນີ້ບໍ່? ເປັນບໍ່? ເປັນ. ໂອເຄ ເອົາເລີຍ ເອີ ປິດເລີຍ. ເຮົາໄປເລືອກເອົາ ເຮົາກໍຜ່າແຫຼະ ຜ່າແລ້ວກໍແກງອ້ອມກິນແຫຼະ. ຫວາຍ ອາຫານຂຶ້ນກັບຜູ້ມັກພີ່ນ້ອງ. ຄັນໃຜມັກແບບຂອງທຳມະຊາດກໍຈັ່ງຊີ້ລະ ແນ່ ມາຫາຢູ່ຫາກິນແບບທຳມະຊາດເນາະ ປະຢັດງົບປະມານໄປນຳ. ກິນຂອງປ່າ ເຄື່ອງປ່າຂອງດົງພ້ອມ ມັນຈັ່ງ ຂອງປ່ານີ້ບໍ່ມີອະ ດີຕໍ່ສຸຂະພາບ ບໍ່ມີ ເຂົາເອີ້ນວ່າປອດສານພິດຕົວນີ້ເນາະ. ຖ້າເຮົາກິນຂອງມັນໆ ຂອງນັ້ນນີ້ຫຼາຍ ມັນກໍ ໂອ້ ບໍ່ໄຫວ ມີແຕ່ສານເຄມີພີ່ນ້ອງ. ອັນນີ້ລະຂອງແທ້ ອັນນີ້ຂອງແທ້. ອ້າວ ໄດ້ອີ່ສັງແດ່ເນາະ ເມືອຢູ່ເມືອກິນມື້ນີ້ ຮະ ສາມສາວ? ຫຼາຍບໍ່? ໂດຍ. ອີ່ຫຍັງແດ່ນີ້? ມະເຂືອ ຍອດໝາກເຜັດ ມັນແກ້ວ. ໂອ້ ພຸ້ນພີ່ນ້ອງເນາະ ທັງເຫັດ ພ້ອມເນາະ ທັງໝາກເຂືອພ້ອມ ໝາກເຜັດ ໝາກເຜັດເນາະ ຜັກກະເດົາ ຜັກກະເດົາ. ອໍ ເຫັດກໍມີສອງຊະນິດເນາະ. ໂດຍ. ມີເຫັດ ມີເຫັດອີ່ຫຍັງນະວະ ເຫັດກະຕັ້ນເນາະ ເຫັດກະຕັ້ນ ເຫັດກະຕຸ້ນ ແລ້ວກະເຫັດຂາວ ພີ່ນ້ອງເນາະ. ແລ້ວກໍມີຫຍັງອີກນະ? ໂອ້ ອັນນີ້ ໝາກໄຊ ໝາກໄຟ ໝາກຫຍັງເກາະ? ໝາກໄຟ ພາສາເຈົ້າເອີ້ນໝາກຫຍັງ? ຊາຍ ຊາຍເນາະ. ໂດຍ. ນີ້ ໂອ້ ຄົບໝົດເລີຍ. ໝາກຫຍັງເກາະ? ໝາກກຸຈູດ ຈູດ ຊາຍ ບອກຕຸດຍູດ ຕຸດຍູດ ໝາກຕຸດຍູດ ໝາກລາຍ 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 ຕຸດຍູດ. ໂອ້ ມັນຫຼາຍລະຕຸດຍູດ. ໂດຍ. ອ້າວ ພີ່ນ້ອງເອີຍ ນີ້ລະຄວາມຫຼາກຫຼາຍເນາະ. ຫຼັງຈາກທີ່ວ່າເຮົາກະອັບເດດເຮືອນຊານຂອງສາມສາວໄປເສັດສິ້ນເປັນທີ່ຮຽບຮ້ອຍເນາະ ສຳລັບມື້ນີ້ ລະເຮົາກະພາກັນມານີ້ລະ ຫາເກັບຜັກເນາະ ຢູ່ໄຮ່ຢູ່ສວນ. ໂດຍ. ເພື່ອຈະເອົາເມືອເຮັດປັນນາຍຊ່າງກິນເນາະ. ຈັກໜ້ອຍເຮົາຊິຟ້າວເມືອເດ້ນີ້ ເພາະວ່າເຮົາຍັງບໍ່ທັນໄດ້ໜຶ້ງເຂົ້າ. ໂດຍ. ເນາະ ມື້ນີ້ຊິໂຊຝີມື ຊິສອນສາວໆເຮັດຢູ່ເຮັດກິນແບບບ້ານໆແດ່ ແບບໃນເມືອງແດ່ ເພື່ອເວລາສາມສາວມາຢູ່ນັ້ນ ເຮົາຈຶ່ງຮູ້ເຮັດຢູ່ເຮັດກິນ. ໂດຍ. ເນາະ. ໂດຍ. ຮູ້ຈັກຮັກສາ ຮູ້ຈັກອະນາໄມເນາະ ເພາະວ່າເວລາເຮົາເຂົ້າໃນເມືອງ ໄປໃນເມືອງ ເຮົາກໍຕ້ອງໄດ້ຮຽນໄດ້ສອນ ປັດກວາດເຮືອນຊານ ລ້າງຖ້ວຍຈານ ປັດຖູຮຽບຮ້ອຍເນາະ. ໂດຍ. ໃຫ້ມັນລະອຽດຈົບງາມວ່າຊັ້ນຊະ. ອັນນີ້ຄືໄຮ່ຂອງສາມສາວເນາະ. ໂດຍ. ສວນ ສວນຂອງສາມສາວ ພີ່ນ້ອງຜູ້ເບິ່ງ. ໂອ້ ບັນຍາກາດດີພີ່ນ້ອງເນາະ ພຸ້ນ ທຳມະຊາດສຸດຍອດເລີຍນີ້ ໝູນໄປລອບໆເລີຍ. ອັນນີ້ຄືໄຮ່ຄືສວນຂອງສາມສາວ ແຕ່ວ່າກໍມີຂອງຄົນອື່ນນຳເນາະ. ໂດຍ. ບໍ່ແມ່ນຂອງເຈົ້າຂອງຜູ້ດຽວ ໃກ້ໆກັນກັບນີ້ເລີຍເນາະ. ໂດຍ. ຍ່າງມານີ້ກໍປະມານບໍ່ຮອດຫຼັກພີ່ນ້ອງເອີຍ ຍ່າງມານີ້ປະມານ 700 ແມັດ ກໍຮອດຖຽງສາມສາວນີ້ເນາະ. ໂດຍ. ນີ້ສະບາຍເລີຍ ຖ້າເຈົ້າວ່າເວລາໄປເຮັດໄຮ່ເດີ ມື້ອື່ນເດີ ຢູ່ໄຮ່ໂຕນັ້ນໄຮ່ໂຕນີ້ ຖ້າເຈົ້າກໍຍ່າງມາລັດນີ້ເລີຍແມ່ນບໍ່? ໂດຍ. ບໍ່ຈຳເປັນຕ້ອງເຂົ້າໃນບ້ານນີ້ເນາະ. ໂດຍ. ສະບາຍບໍ່ມື້ນີ້? ສະບາຍ. ສ່ວນໂຕນັ້ນກໍໄປທາງນັ້ນ ແນ່ ປັບນັ້ນມາ ໂຕນັ້ນເນາະ. ຂ້າງໜ້າກໍເຫັນ ໂຕກົກກ້ວຍນັ້ນແມ່ນບໍ່? ໂດຍ. ແປັບດຽວພີ່ນ້ອງເນາະ ລັດໄປແປັບດຽວ ບ່າວຕຸກມາກະແປັບດຽວເນາະ ຂີ່ລົດໄປຈອດຈຶກຢູ່ນັ້ນ ກໍມາຫາສາມສາວ ແລ້ວກໍ ສະບາຍ ໄປເຮັດກິດຈະກຳຖ່າຍຄລິບນຳກັນເນາະ. ໂດຍ. ໂອເຄພີ່ນ້ອງເນາະ ກໍບໍ່ມີຫຍັງຫຼາຍ ສຳລັບຄລິບວິດີໂອນີ້ກໍເປັນຄລິບທີ່ປ່ຽນບັນຍາກາດ ປ່ຽນອັດຖະລົດເນາະ ພາສາມສາວມາເກັບຜັກ ຫຼືວ່າອາຫານທີ່ປອດສານພິດເນາະ ຢູ່ໄຮ່ສາມສາວ ມີຫຼາຍໆຢ່າງທີ່ເປັນຕາຢູ່ເປັນຕາກິນພີ່ນ້ອງເນາະ. ມາກັບສາມສາວ ແລ້ວເຮົາໄດ້ອັດຖະລົດຫຼາຍສິ່ງຫຼາຍຢ່າງ ກໍຫວັງວ່າຄລິບວິດີໂອນີ້ຈະແບ່ງປັນຄວາມສຸກກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກ ບໍ່ໜ້ອຍກໍຫຼາຍ. ເອົາ ສາມສາວມີຫຍັງຢາກບອກ FC ກະບອກເລີຍເນາະ. ເອົາ ເຊີນຊວນເລີຍ ວ່າເລີຍເນາະ. ວ່າຫຍັງ? ງົງເນາະ ຍັງງົງຢູ່ແມ່ນບໍ່? ໂດຍ. ຝາກ FC ທຸກທ່ານນັ້ນແຫຼະ ມາຕິດຕາມຜົນງານນີ້ແຫຼະ ຕິດຕາມຮັບຊົມ ເປັນກຳລັງໃຈ. ສະບາຍດີ ຝາກ FC ທຸກທ່ານມາຕິດຕາມຮັບຊົມຄລິບວິດີໂອ ນ້ອງໆຕະຫຼອດໄປ ທັງສາມຄົນຕະຫຼອດໄປເດີ. ເພື່ອໃຫ້ກຳລັງໃຈ ໃຫ້ກຳລັງ ໃຫ້ກຳລັງໃຈນ້ອງໆທັງສາມຄົນ ໄດ້ເຮັດຄລິບວິດີໂອ ໄດ້ເຮັດຄລິບວິດີໂອຕໍ່ໄປ. ຢ່າຟ້າວເບື່ອກັນເດີ ຢ່າຟ້າວເບື່ອນ້ອງໆແດ່ເດີ. ໂອເຄ ເອົາ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ແຕ່ເຮົາທັງສາມສີ່ອ້າຍນ້ອງຂໍລາໄປກ່ອນເນາະ. ສະບາຍດີ. ສະບາຍດີ.